ວັນທີ 7 ພຶດສະພາ 2025 ນີ້, ໂຮງງານ ອ 410 ໄດ້ຈັດພິທີປະກາດແຕ່ງຕັ້ງຂັ້ນຫົວໜ້າພະແນກ, ຮອງຫົວໜ້າພະແນກ ແລະ ຫົວໜ້າຂະແໜງການ, ໂດຍການເປັນປະທານຂອງສະຫາຍພັນເອກ ລຽນວິໄລ ພັນທອງຄຳ, ຄະນະພັກອົງການກົມໃຫຍ່, ຫົວໜ້າຫ້ອງການເມືອງກົມໃຫຍ່ເຕັກນິກກອງທັບ, ມີສະຫາຍພັນໂທ ໃຈສະຫວັນ ອິນທະຄຳ, ຮອງຫົວໜ້າກົມອຸດສາຫະກຳປ້ອງກັນຊາດ, ມີຄະນະພັກຄະນະບັນຊາ, ບັນດາພະແນກການ, ຕະຫຼອດຮອດພະນັກງານຫຼັກແຫຼ່ງ ພາຍໃນໂຮງງານ ອ 410 ແລະ ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ເຂົ້າຮ່ວມ. ສະຫາຍພັນໂທ ໃຈສະຫວັນ ອິນທະຄຳ, ຮອງຫົວໜ້າກົມອຸດສາຫະກຳປ້ອງກັນຊາດ, ກົມໃຫຍ່ເຕັກນິກກອງທັບ ໄດ້ອ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຂັ້ນພະແນກ ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາ ໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ. ກົມໃຫຍ່ການເມືອງກອງທັບຕົກລົງແຕ່ງຕັ້ງສະຫາຍພັນຕີ ຄຳເລັກ ພັນທະວົງ ເປັນຫົວໜ້າພະແນກເຕັກນິກ, ສະຫາຍພັນຕີ ພາຍຄຳ ສີສົມບັດ ເປັນຫົວໜ້າພະແນກກົນຈັກ, ສະຫາຍຮ້ອຍເອກ ສີພອນ ບຸນທອງວັນ ເປັນຮອງຫົວໜ້າພະແນກກົນຈັກ, ສະຫາຍຮ້ອຍເອກ ທະວີສັກ ສາຍເຊກອງ ເປັນຮອງຫົວໜ້າພະແນກເຕັກນິກ. ໃນນີ້ ຍັງໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເຕັກນິກກອງທັບ ວ່າດ້ວຍການແຕ່ງຕັ້ງບັນດາຫົວໜ້າຂະແໜງການຢູ່ໂຮງງານ ອ 410. ກົມໃຫຍ່ເຕັກນິກກອງທັບຕົກລົງແຕ່ງຕັ້ງບັນດາຫົວໜ້າຂະແໜງການຢູ່ໂຮງງານ ອ 410 ຈຳນວນສີ່ສະຫາຍຄື ແຕ່ງຕັ້ງສະຫາຍຮ້ອຍເອກ ພຸດມາລາ ສຸລິວົງ ເປັນຫົວໜ້າຂະແໜງເຕັກນິກອອກແບບ, ສະຫາຍຮ້ອຍໂທ ສີໄວ ພັນທະມີໄຊ ເປັນຫົວໜ້າຂະແໜງກັດເຊາະ, ສະຫາຍຮ້ອຍໂທ ເຄນ ທຳມະວົງ ເປັນຫົວໜ້າຂະແໜງຈັກສ່ຽນ ແລະ ແຕ່ງຕັ້ງສະຫາຍຮ້ອຍໂທ ເພັງ ມະນີວອນ ເປັນຫົວໜ້າຂະແໜງຜະລິດໜ່ວຍ ແລະ ຫົວຢາງ. ໂອກາດນີ້ ສະຫາຍພັນເອກ ລຽນວິໄລ ພັນທອງຄຳ ໄດ້ໂອ້ລົມຕໍ່ພິທີປະກາດການແຕ່ງຕັ້ງນາຍທະຫານໃນຄັ້ງນີ້, ພ້ອມທັງຮຽກຮ້ອງມາຍັງຄະນະພັກຄະນະບັນຊາທຸກຂັ້ນ ສືບຕໍ່ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ໂດຍສະເພາະນາຍທະຫານຜູ້ທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້ ຈົ່ງເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຕົນເຂົ້າໃນໜ້າທີ່ວຽກງານວິຊາສະເພາະ, ກໍຄືການປະຕິບັດໜ້າທີ່ການເມືອງຂອງກົມກອງເປັນຢ່າງດີ, ປະຕິບັດແນວທາງແຜນນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການຂອງລັດ, ຕັ້ງໜ້າປະກອບສ່ວນເຂົ້າໃນການປັບປຸງກໍ່ສ້າງກົມກອງ, ຮ່ຳຮຽນທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ, ຍົກລະດັບການສຶກສາວິຊາສະເພາະ, ຝຶກຝົນຫຼໍ່ຫຼອມດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດ, ມີສະຕິຕໍ່ການຈັດຕັ້ງ ແລະ ຄວາມເປັນແບບຢ່າງນຳໜ້າໃນທຸກຂົງເຂດວຽກງານ, ເພື່ອແນໃສ່ເຮັດສຳເລັດໜ້າທີ່ທີ່ພັກລັດ ແລະ ກອງທັບມອບໝາຍໃຫ້.